D5 ຢູ່ລະຫວ່າງຜ່າກາງ ແລະ ຈຸດຮຸ່ງ A ຫ່າງຈາກກັນ D ເທົ່າກັບ 2 ແມັດ. ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີ R ເທົ່າກັບ 10 ຊັງຕີແມັດ. ເສັ້ນຊື່ OA ຕັ້ງສາກກັບຜ່າກາງ ແລະ ໄລຍະ OA ເທົ່າກັບ D. ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ຜ່າກາງໃນສອງກໍລະນີ D ເທົ່າກັບ 1 ແມັດ, D ເທົ່າກັບ 125 ຊັງຕີແມັດ. ຂໍ້ທີ 5 ຈາກບົດເລກເຮົາສາມາດແຕ້ມຮູບໄດ້ດັ່ງນີ້ A ແມ່ນຈຸດຮຸ່ງ D ແມ່ນຈຸດກັນແສງ ນີ້ແມ່ນຜ່າກາງ. A ກະຈາຍແສງໃສ່ວັດຖຸກັນແສງ ຈະເກີດມີເງົາຢູ່ຜ່າກາງ B ຂີດ O ຂີດ ແລະ ເພິ່ນໃຫ້ຊອກຫາເງົາຢູ່ຜ່າກາງຈະເທົ່າກັບເທົ່າໃດ? ເຮົາມາສັງເກດເຫັນຮູບສາມເຈຍສາກສອງຮູບ ແລະ ເຮົາສາມາດແຍກຮູບອອກມາໄດ້ເພື່ອໃຫ້ສະດວກໃນການຄິດໄລ່ ແລະ ເຂົ້າໃຈງ່າຍ. ຈະໄດ້ A BO A B ຂີດ O ຂີດ. ອີງຕາມຫຼັກເກນຕາແລັດ ອັດຕາສ່ວນຮູບນ້ອຍຫານໃຫ້ອັດຕາສ່ວນຮູບໃຫຍ່ ຈະໄດ້ AO ສ່ວນໃຫ້ AO ຂີດ ເທົ່າກັບ BO ສ່ວນໃຫ້ B ຂີດ O ຂີດ ຈະໄດ້ B ຂີດ O ຂີດ ເທົ່າກັບ AO ຂີດ ຄູນ BO ສ່ວນໃຫ້ AO ເທົ່າກັບ D ຄູນ R ສ່ວນໃຫ້ D. ກໍລະນີທີ 1 D ເທົ່າກັບ 1 ແມັດ ຖອນ B ຂີດ O ຂີດ ເທົ່າກັບ D ຄູນ R ສ່ວນໃຫ້ D ເທົ່າກັບ 2 ຄູນ 0.1 ສ່ວນ 1 ເທົ່າກັບ 0.2 ແມັດ. ກໍລະນີທີ 2 D ເທົ່າກັບ 1.25 ແມັດ ຈະໄດ້ B ຂີດ O ຂີດ ເທົ່າກັບ D ຄູນ R ສ່ວນໃຫ້ D ເທົ່າກັບ 2 ຄູນ 0.1 ສ່ວນໃຫ້ 1.25 ເທົ່າກັບ 0.16 ແມັດ.